ສະບາຍດີ, ມື້ນີ້ຈະມາຕອບຄຳຖາມ ເຊັ່ນວ່າຫຼາຍໆຄົນຖາມ ແລະ ຄູອາຈານຈະມັກຖາມວ່າ ອາຈານເອີຍ ເຮັດເລກລຳດັບນີ້ແມ່ນເຮັດຈັ່ງໃດ ທີ່ເມື່ອມີຂໍ້ມູນຫຼາຍໆແບບ ແຕ່ ມ.ຕົ້ນຈົນຮອດ ມ.ປາຍ. ຄືໃນທີ່ນີ້ຂ້າພະເຈົ້າຈະເອົາຕົວຢ່າງມາໃຫ້ເບິ່ງ ເຊັ່ນວ່າຢູ່ນີ້ມີຢູ່ 490 ຄົນ. ເມື່ອເຮົາທຳການຟິວເຕີນີ້ ເຊັ່ນວ່າຍົກຕົວຢ່າງວ່າຢາກຮູ້ ມ.61 ໃຫ້ເຂົ້າມາຫ້ອງຄລາສ ຕິກບ່ອນລູກສອນຟິວເຕີຫັ້ນ ແລ້ວຕິກອອກເນາະ, ເລື່ອນມາແລ້ວຕິກເອົາ ມ.62 ກົດໂອເຄ. ແຕ່ວ່າເລກລຳດັບນີ້ຢາກໃຫ້ມັນເປັນ 1 2 3 ລົງມາຄືເກົ່າແນວນີ້. ມື້ນີ້ມີຄຳຕອບ. ດຽວຈະເລີ່ມກັນເລີຍ. ດຽວທຳການຣີເຊັດກ່ອນໜ້ອຍໜຶ່ງເນາະ ໃຫ້ມັນເຫັນໝົດທຸກຄົນກ່ອນ ແລ້ວກະຊິລຶບຕົວນີ້ອອກ. ມາເລີ່ມກັນເລີຍ. ໃນທີ່ນີ້ການເຮັດເລກລຳດັບນີ້ກໍຈະມີຫຼາຍວິທີ, ແຕ່ວ່າວິທີນີ້ຕອບໂຈດທີ່ສຸດ ແລະ ຂ້າພະເຈົ້າມັກໃຊ້ເນາະ ເພາະວ່າເຮົາຈະບໍ່ໄດ້ໄປສົນໃຈເລື່ອງເລກລຳດັບ. ບາງຄັ້ງເຮົາຫຼົງລຶບແຖວອອກ ເລກລຳດັບມັນຈະຂາດໄປ ແລ້ວເຮົາເບິ່ງເຮັດສະຖິຕິມີຫຍັງນີ້ຕ່າງໆ ກໍຈະຫຼົງໄປເນາະ. ຕົວເລກຍັງຄືເກົ່າຢູ່, ສົມມຸດວ່າມີ 80 ຄົນ ກໍ 80 ຄົນ ທັງໆທີ່ລຶບອອກຫ້າຫົກຄົນແລ້ວ. ເພື່ອແກ້ໄຂຕົວນັ້ນເນາະ, ມື້ນີ້ເຮົາຈະມາລອງເຮັດນຳກັນເລີຍ. ຂ້າພະເຈົ້າມີສູດໜຶ່ງແນະນຳກ່ອນຈະເລີ່ມເຮັດ, ຊື່ວ່າສູດ aggregate ຈະເປັນແນວໃດ ລອງມາເຮັດນຳກັນເລີຍ. ກົດເທົ່າກັບ, ດຽວຂ້າພະເຈົ້າຈະມາເຮັດຢູ່ນີ້ເນາະ, ດຽວທຳການຊູມໜ້ອຍໜຶ່ງ. ເທົ່າກັບ ພິມໃສ່ວ່າ aggregate ເປີດວົງເລັບ. ສູດຕົວນີ້ແມ່ນຈະຊ່ອຍໃຫ້ເຮົາເປັນແບບນີ້ເນາະ, ມັນຈະມີຊັບຊ້ອນໜ້ອຍໜຶ່ງ, ຈັ່ງຊັ້ນໃຫ້ລອງເຮັດຕາມນີ້ເລີຍ. ກໍຄືໂຄງສ້າງທຳອິດ, ໂຕທຳອິດຂອງມັນແມ່ນ function num ກໍຄືໝາຍເລກ 1 ຮອດເລກ 19 ນີ້ໝາຍເຖິງຫຍັງ? ໂຕນີ້ແມ່ນຮູບແບບຂອງສູດທີ່ມັນທຳການສ້າງໄດ້, ເຮັດວຽກຮ່ວມກັບສູດຕົວໃດໄດ້ແດ່, ໂຕນີ້ເນາະ. ມີຢູ່ 19 ສູດ, ແຕ່ວ່າໃນທີ່ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບການເຮັດເລກລຳດັບ, ກໍຄືການເຮັດເລກລຳດັບນີ້ມັນຈະເຄົ້າໄປ ເຄົ້າ ເຄົ້າ ກໍຄືນັບໄປ ນັບໄປເນາະ, ມັນຈະນັບໂຕເທິງແລ້ວມາບວກໂຕມັນເອງ ກໍຈະເປັນ 2 ເປັນ 3 ເປັນ 4 ໄປຈັ່ງຊີ້. ກໍຄືໝາຍເລກ 2 ກໍຄືເຄົ້າເນາະ, ພິມໝາຍເລກ 2 ເຂົ້າໄປ ແລ້ວຈຸດ. ມາເຖິງ option, option ແມ່ນທາງເລືອກ, ທາງເລືອກແນວໃດ? ເຊັ່ນວ່າ ຢາກໃຫ້ມັນສະແດງແບບໃດຫັ້ນແຫຼະໄປ. ກໍຄືໃນທີ່ນີ້ຂ້າພະເຈົ້າຈະເລືອກເລກ 5. ເປັນຫຍັງຈຶ່ງເລກ 5 ເນາະ? ຢູ່ໃນເລກ 5 ນີ້ມັນຈະຂຽນໃສ່ວ່າ ignore hidden rows. ignore ກໍຄືວ່າບໍ່ສົນໃຈເນາະ, ບໍ່ສົນໃຈເມີນເສີຍເລີຍ. hidden ແປວ່າເຊື່ອງ, row ແປວ່າແຖວ. ກໍຄືຖ້າເມື່ອເຮົາມີການຟິວເຕີເກີດຂຶ້ນ, ຂໍ້ມູນທີ່ເຮົາບໍ່ໄດ້ເລືອກ ມັນກໍຈະເຊື່ອງໃຫ້ເນາະ, ແຖວທີ່ຖືກກັບຂໍ້ມູນທີ່ເຮົາບໍ່ໄດ້ເລືອກ ມັນຈະເຊື່ອງໃຫ້. ຈັ່ງຊັ້ນສູດຕົວນີ້ມັນຈະນັບໄປໝົດ, ມັນຈະບໍ່ນັບ, ມັນຈະບໍ່ສົນໃຈແຖວທີ່ເຊື່ອງຫັ້ນ, ມັນຈະຂ້າມໄປເລີຍ, ມັນຈະນັບຂໍ້ມູນທີ່ເຮົາເລືອກເທົ່ານັ້ນ, ຄວາມໝາຍຂອງມັນເນາະ. ທຳການຈຸດໄປ. ບາດນີ້ array, array ແມ່ນຊ່ວງ, ຊ່ວງຂອງຂໍ້ມູນ, ກໍຄືໃນທີ່ນີ້ມັນຈະເລີ່ມຈາກ 0 ເນາະ, ເລກ array ມັນຈະເລີ່ມຈາກ 0 ຈົນຮອດ 9 ແລ້ວມັນຈະລູບໄປລູບມາເນາະ. ຢູ່ໃນທີ່ນີ້ຂ້າພະເຈົ້າຈະເອົາຢູ່ A2 ກໍຄືຫົວແຖວເນາະ, ກໍຄື no ນີ້ ເລກລຳດັບນີ້. ເປັນຫຍັງຈຶ່ງເອົາຢູ່ນີ້ເນາະ? ດຽວຈັກໜ່ອຍຊິໄດ້ອະທິບາຍເນາະ. ພິມໃສ່ A2 ສອງຈ້ຳ ແລ້ວກະ A2 ອັດວົງເລັບເນາະ. ເປັນຫຍັງຂ້າພະເຈົ້າຈຶ່ງເອົາ A2? ເປັນຫຍັງຄືບໍ່ເອົາ A3 ທັງໆທີ່ມັນຕ້ອງນັບຢູ່ນີ້? ກໍຄື array ມັນຈະນັບແຕ່ 0 ຕາມທີ່ຂ້າພະເຈົ້າໄດ້ເວົ້າຜ່ານມາ. 0 ກໍຄືມັນຢູ່ນີ້ເນາະ, ແລ້ວຈະບວກ 1, ພິມບວກ 1 ໃສ່ເນາະ, ພິມບວກ 1 ໃສ່. ກໍຄືຢູ່ໃນ A2 ມັນຈະເປັນ 0, ເມື່ອມາຮອດບ່ອນ A3 ກໍຄືຜູ້ທຳອິດ ມັນຈະເປັນເລກ 1 ປະມານນັ້ນເນາະ. ສູດຂອງມັນກໍມີແຕ່ສ່ຳນີ້ ງ່າຍໆ ແລ້ວກໍເອັນເຕີເນາະ ແລ້ວກໍທຳການດັບເບິນຄລິກ ຫຼືວ່າລາກລົງກໍໄດ້ເນາະ ຢູ່ບ່ອນນີ້ ເລື່ອນມາບ່ອນນີ້ໃຫ້ເປັນເລກບວກສີດຳເທົ່ານັ້ນເດີ ແລ້ວກໍທຳການດັບເບິນຄລິກໃສ່ເນາະ. ອ້າວ ເປັນຫຍັງຄືເປັນສອງເບິດ? ຜິດພາດໜ້ອຍໜຶ່ງເນາະ. ບ່ອນໃດ? ຢູ່ບ່ອນນີ້ ບ່ອນນີ້ເນາະ ບ່ອນ A2 ນີ້ ເປັນຫຍັງຄືເປັນ 22 ລົງເນາະ? ເພາະວ່າຢູ່ບ່ອນນີ້ A2 ນີ້ ເມື່ອເຮົາທຳການລາກສູດລົງ ບ່ອນ A2 ເຮົາບໍ່ໄດ້ຟິກໄວ້ ມັນກໍເລີຍເລື່ອນລົງໄປ ມັນກໍເປັນ 222 ລົງໄປຄືເກົ່າ ບວກໂຕມັນເອງໄປຕະຫຼອດເນາະ. ກໍທຳການຄລິກມາບ່ອນນີ້ ລືມໃສ່ໂດລາເນາະ ໃສ່ໂດລາເນາະ ເອັນເຕີເບິ່ງ ແລ້ວກໍທຳການລາກໃໝ່ບ່ອນນີ້ເນາະ ປຶບ ອໍ ນີ້ ຮຽບຮ້ອຍ. ສ່ຳນີ້ກະໂອເຄແລ້ວ ເຮົາລອງມາເບິ່ງຟິວເຕີເບິ່ງວ່າມັນຊິລຽນ ໜຶ່ງ ສອງ ສາມ ບໍ່. ຄລິກໃສ່ ແລ້ວກະຕິກອອກເນາະ ເລື່ອນມາຫ້ອງ ມ.61 ຄລິກໃສ່ແລ້ວໂອເຄເດ້ ມັນໂຊແຕ່ຫ້ອງ ມ.61 ແລະ ລຳດັບກໍຈະເລີ່ມ ໜຶ່ງ ສອງ ສາມ. ເຮົາຊິເຮັດຈັ່ງໃດກະຢ່າ ມັນກະເປັນ ໜຶ່ງ ສອງ ສາມ. ເຊັ່ນວ່າມາຮູ້ຜູ້ຍິງມີຈັກຄົນ ຄລິກໃສ່ ປະມານນີ້ເນາະ ເດ້ ໜຶ່ງ ສອງ ສາມ ຄືເກົ່າ. ເລືອກຟິວເຕີຂອງເຈັນເດີ ຕິກໃສ່ຜູ້ຊາຍ ແລ້ວກະຕິກຜູ້ຍິງອອກ ຢາກຮູ້ຜູ້ຊາຍເນາະ ໂອເຄ ນີ້ ໂອເຄເນາະ. ຫວັງວ່າຄລິບນີ້ກະຈະມີປະໂຫຍດກັບຜູ້ທີ່ວ່າຖາມເນາະ. ຂໍຂອບໃຈ.